ສະບາຍດີທຸກຄົນ ກິນກັບທິບ ມື້ນີ້ຊິພາມາກິນເຂົ້າປຸ້ນ ໂອ້ມາຍກອດ ອັນນີ້ເຮັດເອງ ບໍ່ເຮັດເອງກໍບໍ່ໄດ້ກິນ ຕີນໄກ່ ແຕ່ບໍ່ມີລູກຊີ້ນເນາະ. ອັນນີ້ເປັນນ້ຳເຂົ້າປຸ້ນ ເອົາປາກະປ໋ອງໃສ່ ຈັກລີລອງຈະກິນກັນເລີຍ ມຶງຮ້ອນໆເລີຍ ເບິ່ງຄວັນຂຶ້ນຢູ່. ແຊບໆນຳກັນເດີ. ເຂົ້າປຸ້ນມັນເປັນເຂົ້າປຸ້ນແຫ້ງ ເຮົາເອົາມາລວກເອົາ. ແນ່ນອນວ່າຢູ່ພີ້ມັນບໍ່ມີເຂົ້າປຸ້ນເສັ້ນສົດແນ່ນອນ. ໂລໜຶ່ງ 6000 ວອນເນາະ. ບໍ່ໄດ້ໄປຮ້ານໄທ. ນີ້ເນາະ ແບບ ແຕ່ກໍຍັງໄດ້ຄວາມເປັນລາວຢູ່ ໃສ່ຫົວສີໄຄເນາະ. ຂໍອະນຸຍາດໃຊ້ມື. ຂໍອະນຸຍາດຊິມ. ໄດ້ຂຶ້ນສະຫວັນ. ຕີນໄກ່ແບບ ອັນນີ້ຄືໃຫຍ່ມາກ. ຈ້ຳ ຕອນນີ້ຄືເສັ້ນເບິດແລ້ວ. ນ້ຳບໍ່ມີຄຳວ່າໃສ ນ້ຳຂຸ້ນມາກ. ເກືອບລົງແຄ. ຕີນໄກ່ຕີນສຸດທ້າຍ. ແຊບແຮງ ເບິດ ເບິດແບບເບິດ ແຊບ. ເບິ່ງຕີນໄກ່ ເຖິງລົດຊາດມັນແບບ ມັນຈະບໍ່ຄືຢູ່ລາວແທ້ໆ ກະແບບ ມັນກະພໍທົດແທນກັນໄດ້ຢູ່ ແບບ ກັບລາວມື້ໃດ ນີ້ແຫຼະ ແບບເຮົາມາຢູ່ຕ່າງປະເທດນະ ແບບສິ່ງທີ່ເຮົາຄິດຮອດສຸດຄືອາຫານບ້ານເຮົາ ເຮົາເລີຍແບບ ເຖິງມາຢູ່ພີ້ມັນກະມີອາຫານແຊບຫຼາຍຫຍັງກະຢ່າ ແຕ່ແບບ ດ້ວຍຄວາມທີ່ອາຫານບ້ານເຮົາຫັ້ນນະ ມັນກະ ນັ້ນແຫຼະ. ສຳລັບມື້ນີ້ກະຈົບໄປແລ້ວ ສຳລັບການກິນຕຳເຂົ້າ ເອີຍ ບໍ່ແມ່ນຕຳເຂົ້າປຸ້ນເນາະ ກິນເຂົ້າປຸ້ນເນາະ. ຝາກກົດໄລ ກົດແຊ ກົດຕິດຕາມ ແລ້ວກະເປັນກຳລັງໃຈໃຫ້ເດີ. ໄປແລ້ວ ບາຍບາຍ.